ມາກ່ອນ ມາກ່ອນ. ໂອ້ຍ ຈັບເອົາ ຈັບເອົາ. ໃຫ້ເຈົ້າຮຽນກ່ອນ ເວລາມັນເປັນໂຊເຟີນີ້ນະໄດ້. ໂອ້ ຄັກເດ້ນີ້. ບັກໄທລາວບີແຕກໄອ້ຕູ້ເອີຍ ບັກໄທລາວບີແຕກ ເຮົາບໍ່ໝູນຊ້ຳ. ເຈົ້າໝົດໄຮ່ໜຶ່ງເດີ ເຈົ້າເດີ. ບ້າເອີຍ ເອົາ ຄ່ອຍໄປຕາມຮ່ອມມັນເດີ ຂານີ້ຢູ່ລ່ອງໄປເລີຍ. ເອົາ ເລັ່ງກັນໜ້ອຍໜຶ່ງ ຄ່ອຍ ໄປເລີຍ ໄປເລີຍ ລ່ອງໃໝ່ ປະໄປເລີຍກໍໄດ້ນ້ອງ ປະໄປເລີຍໂລດ ປະໂລດ. ໂອເຄ ເຈົ້າເບິ່ງນີ້ ຕາຍແລ້ວ. ເຫັນບໍ່ ເຈົ້າຂັບເອົາຕີນນີ້ລົງລ່ອງ ລ່ອງທີ່ເຮົາໄຖໄປ ລ່ອງຕົວນີ້. ແມ່ນ ເອົາຕີນຂວາໃສ່ລ່ອງ. ຊິໄດ້ບໍ່? ໄດ້ ເລັ່ງຂຶ້ນໜ້ອຍໜຶ່ງ. ໄດ້ນະ ໄດ້ນະ ເລັ່ງຂຶ້ນໜ້ອຍໜຶ່ງ. ໂອເຄ ຄ່ອຍໄປ ຕີນຂວາລົງລ່ອງ ຫັກຂວາໜ້ອຍໜຶ່ງ. ແບບນີ້ບໍ່? ຫັກຂວາໄດ້ໄໝ? ແບບນີ້. ກຳຂາລ້ຽວເອົາ ນີ້ເຈົ້າຕ້ອງຕີນມັນຍ່າງໄປຕາມນີ້ເດ້ ຕາມຕົວນີ້. ແມ່ນ ເອົາຍ່າງເຂົ້າໄປອີກ ຫັກຂວາເຂົ້າໄປອີກ. ໂຕໝູນໄປພຸ້ນສົ່ງລາວ. ສະບາຍດີນ້ອງເຊີນ ສະບາຍດີ ສະບາຍດີ. ເປັນໄດເມື່ອກີ້ນີ້ ມັນເກືອບວັດບໍ່? ມັນເກືອບຊິຂຶ້ນ ມັນຄາກ່ອນເຫັນ ມັນຄາແລ້ວ ແລ້ວປ່ອຍຄັນເລັ່ງມາດຽວມັນຂຶ້ນເລີຍ. ເອົາ ພີ່ນ້ອງເນາະ ຕັດມາຄລິບນີ້ກໍເປັນ EP 2 ພີ່ນ້ອງເນາະ. ອ້າຍເນາະ ໂອ້ ພໍ່ນ້ອງຫຼ້ານ້ອຍລາວກໍໃສ່ເຕັມທີ່ພີ່ນ້ອງເນາະ. ປ້າໂຕ ເພິ່ນຄືໄຖນາໄປທາງຍາວສາມຫຼ່ຽມຊີ້ພີ່ນ້ອງເນາະ ທາງມຸມສາກເລີຍນະເນາະ. ເນາະ ທາງບ້ານເພິ່ນໄຖຈັ່ງຊີ້ເນາະ. ອ້າວ ເພິ່ນຊິໄຖຕັດລົງມາຊີ້ເລີຍພີ່ນ້ອງ ຕັດກ່ຽວໄປກ່ຽວມາເນາະ ທາງເພິ່ນຕັດໄຖຈັ່ງຊີ້ເນາະ. ແຕກໃໝ່ອີກນີ້ເນາະ. ໂອ້ ເຫັນວ່າຈັ່ງຊີ້ກໍໄຖນາບໍ່ໃຫ້ເວົ້າເດ້ນີ້ເນາະ ສຸດຍອດເລີຍພີ່ນ້ອງເນາະ. ທາງບ່າວບຸນເອີ້ນຫາອີກແລ້ວພີ່ນ້ອງເນາະ. ໂອ້ຍເນາະ ເອົ້າ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼ້າອີກຄືເກົ່າເນາະ. ແລະກະຂອບມົກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີທີ່ເຂົ້າມາຮັບມາຊົມ ແລະເປັນກຳລັງໃຈໃຫ້ພີ່ນ້ອງເນາະ. ກະຂອບບຸນຂອບຄຸນຫຼາຍໆເນາະ. ເອົ້າ EP ນີ້ກະຊິໃຫ້ນ້ອງຊອນມາໄຖນາຊ່ອຍນ້ອງຫຼ້ານ້ອຍພີ່ນ້ອງເນາະ. ໂອ້ໂຫ ເນາະ ມາເດີ ມາເດີເນາະ. ຕູ້ພໍ່ເພິ່ນກະໃສ່ກ່ອນ ໄຖໄປຈັ່ງຊີ້ບໍ່ພໍ່? ໄຖໄປທາງສາມຫຼ່ຽມນີ້ບໍ່? ອັນໃດເກາະເນາະ. ສະບາຍດີປ້າລຸງ ສະບາຍດີປ້າລຸງ ເນາະ. ເອົາ ເປັນ EP ທີ 2 ແລ້ວພີ່ນ້ອງເນາະ. ຕິດໝາກລະເບີດອີກກ່ອນ ດິງໄດ້ຕົກລົງນ້ຳໄດ້ນີ້. ອຶບ ເນາະ. ໂອ້ຍ ໃຜລອງກ່ອນ? ບໍ່ ເຈົ້າລົງກ່ອນ ຊິເຮົາໜ້ອຍດຽວກໍໄດ້ ຊິມາເຮົາອີກລົງ ໜ້ອຍດຽວກໍໄດ້ ຈັບນີ້ຊິລົງ ຊິໄປເບິ່ງຢູ່. ໂອ້ຍ ໃຫ້ເຈົ້າຮຽນກ່ອນ ເວລາມັນເປັນໂຊເຟີນີ້ນະໄດ້. ບໍ່ເວົ້ານະທ້າວເອີຍ ເຈົ້າ ຄັນເຈົ້າຢາກລົງ ຂາຍາວເຈົ້າກໍລົງ ໄດ້ ໄຖໄດ້ນີ້ຫັ້ນ. ອຸ້ຍ ສາທຸ. ໂອ້ ຄັກເດ້ນີ້. ບອກເລີຍລະ ໃຊ້ມືດຽວໄດ້ ເຫັນບໍ່ ຕົວ ເຫັນບໍ່ ລາວລ້ຽວ ລາວລ້ຽວແຂນດຽວເລີຍໄດ໋. ລາວລ້ຽວແຂນດຽວເລີຍແຫຼະ ລາວເບີລອຍ. ປົກກະຕິຂ້ອຍໄຖຢູ່ນີ້ກ່ອນ ຂ້ອຍບໍ່ໄຖຢູ່ໃນ. ອໍ ໄຖ ເພາະວ່າໄຖດຳຕ້ອງໄຖຢູ່ໃນກ່ອນໄດ໋. ເພາະວ່າເຮົາໄຖຮຸດຢູ່ບ້ານເຮົາ ໄຖຢູ່ບ້ານຂ້ອຍນະ ໄຖຂ້າງນອກກ່ອນ ໄຖດຳໄຖໃນກ່ອນ. ໂອ້ ໄຂ່ມັນບີແຕກໄດ້ນີ້ຮະ. ບັກໄທລະບີແຕກໄອ້ຕູ້ເອີຍ ບັກໄທລະບີແຕກ ເຮົາບໍ່ໝູນຊ້ຳ. ເຈົ້າໝົດໄຮ່ໜຶ່ງເດີ ເຈົ້າເດີ. ບ້າ. ໂອ້ຍ ຄືກັນ ລົດກັບລົດເຈົ້າມື້ນັ້ນນະ ລາວມັນບໍ່ໝູນເດ້ ຄືກັນເດ້ ມື້ເຮົາຖ່າຍນະ. ແມ່ນບໍ່ ເອົາຕົວນັ້ນມາຊ່ອງພັດທະນາຫັ້ນ ຕໍ່ໄປບັດນີ້ ຕົວນັ້ນມາຊ່ອງພັດທະນາ ໄປຫຍັງ? ມາ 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 ຂ້າງນີ້ມາ. ໂອ້ຍ ຊິໄດ້ບໍ່ຂ້ອຍນະ? ເອີ ໃຫ້ມັນເລັ່ງກ່ອນໂລດ. ໂອເຄ ມາ ມາ. ເອີຍ ເອົາ ຄ່ອຍໄປຕາມຮ່ອມມັນເດີ ຂານີ້ຢູ່ລ່ອງໄປເລີຍ. ເອົາ ເລັ່ງກັນໜ້ອຍໜຶ່ງ ຄ່ອຍ ເອົາ ພີ່ນ້ອງເນາະ. ເອີ ຄືແລ້ວ ຄືແລ້ວ ບາດນີ້. ໂອ້ ໃສ່ພະລັງງານ ກຳລັງໃຈກະເສຍຂະໜາດເລີຍເນາະ. ເນາະ ໄປທາງໃດ? ກູມາທາງນີ້ ທາງນີ້ເລີຍ. ອ້າວ ແນວໃດອີກ? ມາພີ້ ໄຖທາງນີ້ກ່ອນ. ເອີ ໄຖອອກເລີຍເດ້. ໄຖທາງນີ້ກ່ອນບໍ່? ບີໄຖອັນໝາກກາງເພິ່ນຢາກແຕກພີ່ນ້ອງເນາະ ເພາະວ່ານາມັນເປັນນາຫີນ. ກຳຂຶ້ນເລີຍ ເອີ. ມາພີ່ນ້ອງຊົນ ໄຖຂຶ້ນທາງເກົ່າ ຫັກຂຶ້ນ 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 ເອີ ຫັກມາອີກ. ໄຖຢູ່ນີ້ ມາໄຖພີ້. ໂອ້ຍ ເບິ່ງ ຈັບເບິ່ງ ຊິໄປບອກນ້ອງເພິ່ນນີ້ ບອກກັນໄປ ເນາະ. ພໍ່ເຖົ້າເລີ່ມຢືນ ພໍ່ເຖົ້າລາວເລີ່ມຢືນເບິ່ງແລ້ວ ບໍ່ໄດ້ໄດ໋ນີ້. ໄປ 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 ໄປ. ມາພີ້ ມາພີ້. ເດີ ໄປເລີຍ ໄປເລີຍ. ລອງໃໝ່ ປະໄປເລີຍກໍໄດ້ນ້ອງ ປະໄປເລີຍໂລດ ປະໂລດ. ໂອເຄ ເຈົ້າເບິ່ງນີ້ ຕາຍແລ້ວ ລືມນານີ້ເນາະ. ມາ ມາ ນ້ອງມາ ເດີ ມາເວີຍ. ຂ້ອຍບໍ່ເປັນ. ມາ ມາ. ເຫັນບໍ່? ເຈົ້າຂັບເອົາຕີນນີ້ລົງຮ່ອງ ຮ່ອງທີ່ເຮົາໄຖໄປ ຮ່ອງຕົວນີ້. ແມ່ນ ເອົາຕີນຂວາໃສ່ຮ່ອງ. ຊິໄດ້ບໍ່? ໄດ້ ເລັ່ງຂຶ້ນໜ້ອຍໜຶ່ງ. ບໍ່ໄດ້ນະ ຮະ. ໄດ້ນະ ເລັ່ງຂຶ້ນໜ້ອຍໜຶ່ງ. ໂອເຄ ຄ່ອຍໄປ ຕີນຂວາລົງຮ່ອງ ຫັກຂວາໜ້ອຍໜຶ່ງ. ແບບນີ້ບໍ່? ຫັກຂວາໄດ້ໄໝ? ແບບນີ້. ເອີ ກຳຂາລ້ຽວເອົາ. ນີ້ເຈົ້າຕ້ອງຕີນມັນຍ່າງໄປຕາມນີ້ເດ້ ຕາມຕົວນີ້. ແມ່ນ ເອົາຍ່າງເຂົ້າໄປອີກ ຫັກຂວາເຂົ້າໄປອີກ. ດຽວ ຫັກພີ້ ຫັກພີ້ ເອີ ແລະ ໂອ້ໂຫ ເອົາຕີນຍ່າງຕາມຮ່ອງໄປ ອີກ ໄວ້ໄດ້ຕາຍແລ້ວ ເອີ. ລຳວັນໄດ້ນີ້. ຢຽບຂີ້ເຜືອກມັນຫັກຂວາໜ້ອຍໜຶ່ງ. ເອີຍ ເອີມ ຫັ້ນແຫຼະ ຕົງເລີຍບາດນີ້. ຕົງເລີຍນີ້ບໍ່? ແມ່ນ ຢຽບລ່ອງ ຫັກຂວາໜ້ອຍໜຶ່ງ ແປັກໜ້ອຍໜຶ່ງ. ເອີຍ ເອີມ ຫັ້ນແຫຼະ. ໄດ້ບໍ່? ນີ້ແຫຼະ ຊິແລ້ວ ຊິບໍ່ໄດ້ດອກຂ້ອຍ. ໄດ້ ໄດ້ ໂອ້ຍ ນີ້ຊິບໍ່ໄດ້. ຫັກຂວາ ຫັກຂວາ ໂອເຄ. ຂຶ້ນຄັນໜ້າຈັກໜ້ອຍ ເບິ່ງລົດຂຶ້ນຄັນໜ້າຈັກໜ້ອຍ. ຫັກຂວາ ຫັກຂວາ ຫັກຂວາອີກ ຫັກຂວາອີກ ນ້ອງຊົນ. ມັນເລີຍລ່ອງມາແລ້ວຫັ້ນ. ລ່ອງແລ້ວ ລົງລ່ອງແລ້ວ. ໂດຍ ໂດຍເນາະ ເພາະວ່າໜ້າລາວບໍ່ໄດ້ແຂງພີ່ນ້ອງເນາະ. ໄຖຫ້າມໄປກໍໄດ້. ໂດຍ ໄປແມ່ ວ່າບຸນເຈົ້າບັດນີ້ຮະ. ໂອ້ຍ ແລ້ວກັນເນາະ ຫົວຊຽງໝ້ຽງອີ່ຫຼີອັນນີ້ຮະເນາະ. ເຮົາກະເຮັດເພື່ອຢາກໃຫ້ນ້ອງເພິ່ນມີຄວາມຮູ້ຕິດໂຕພີ່ນ້ອງເນາະ. ລອດບໍ່ ໄຖນາແບບນີ້ ເນາະ. ຖ້າວ່າເຮົາບອກ ເຮົາບໍ່ໄດ້ລົງງານຈິງນີ້ ຄືຊິເປັນຍາກເນາະ ເຮົາຕ້ອງຈັບໃສ່ເລີຍເນາະ. ເອົາ ພີ່ນ້ອງເນາະ. ໄດ້ແລ້ວ ຂ້ອຍແບບນີ້ບໍ່ໄດ້ແລ້ວ. ນ້ອງນ້ຳກໍ ບໍ່ໄດ້ແລ້ວ ຂ້ອຍບໍ່ແມ່ນແລ້ວ ຂ້ອຍຍອມ. ຮ້ອງເບີກຢູ່ທາງໃດກໍແມ່ນຫຍັງເດ້ເນາະ. ພີ່ນ້ອງເນາະ ແຕ່ວ່າລູກປືນໄຖເພິ່ນແຕກ ມັນຢາກໄຖຍາກໜ້ອຍໜຶ່ງພີ່ນ້ອງເນາະ ມັນບໍ່ໝູນ. ເອີຍ ເອີມ ແລະ ຊິລອດບໍ່? ຂ້ອຍບໍ່ເປັນຊ້ຳ. ຫັກເລີຍບາດນີ້ ຫັກອີກ. ເອີຍ ເອີມ ເອີຍ ບໍ່ຍາກພີ່ນ້ອງເນາະ. ອັນນີ້ເຂົາເອີ້ນວ່າເຮັດນາພາກປະຕິບັດເນາະ ເວົ້າປຸບປະຕິບັດເລີຍ ຄືວ່າຕ້ອງເປັນ ຕ້ອງໄດ້. ເອົາ ຫັກໜ້ອຍໜຶ່ງ. ເອົາ ຫັກອີກ. ເອີຍ ເອີມ ໄດ້ຊິເນາະ. ລອດຢູ່ບໍ່ນ້ອງຊາຍຂ້ອຍນີ້ເນາະ? ຫັກອີກໜ້ອຍໜຶ່ງ. ເອີຍ ເອີມ ລອດບໍ່? ຄັກລະບາດ. ເອີບ ເອີຍ ເອີມ ໜ້າເພິ່ນນີ້ຄືຊິດຳງ່າຍຢູ່ພີ່ນ້ອງເນາະ ບໍ່ແຂງ ເພາະວ່າເປັນດິນໂພນເນາະ. ຫັກຄຳດຽວ ເອົາ ບໍ່ຕ້ອງຫັກໃສ່ແຮງ ມັນຊິເມື່ອຍເນາະ ມັນກໍຊິເມື່ອຍໜ້ອຍລົງໄປໜ້ອຍເນາະ. ທາງຕູ້ພໍ່ເພິ່ນ ຈັກເພິ່ນເຮັດອີ່ສັງທາງນັ້ນກໍໄດ້ເນາະ. ເຮົາກໍຊິໄດ້ເຝົ້ານ້ອງຊອນນີ້ແຫຼະເນາະ ທາງບ່າວບຸນຂຶ້ນໄປກໍແລ້ວກັນເນາະ. ຍໍຂຶ້ນນ້ອງ ຍໍຂຶ້ນໜ້ອຍໜຶ່ງເນາະ ມັນໜັກກໍຕ້ອງຍໍຂຶ້ນໜ້ອຍໜຶ່ງພີ່ນ້ອງເນາະ ແທະແຮງລົດໄຖ. ອຶບ ໝຸ່ນເບິດເສື້ອຜ້າໜ້າແພ. ເອົາ ບໍ່ເປັນຫຍັງພີ່ນ້ອງເນາະ ເສື້ອຜ້າຂອງນ້ອງກາຍຊັກໄດ້ເນາະ. ນ້ຳຈິດນ້ຳໃຈຕ້ອງມາກ່ອນ ຢາກໃຫ້ນ້ອງຊາຍເປັນພີ່ນ້ອງເນາະ ພາຍພາກໜ້າ ເພື່ອວ່າອະນາຄົດແນມບໍ່ເຫັນພີ່ນ້ອງເນາະ ໄດ້ລູກໄດ້ເມຍຢູ່ພາກທີ່ເຮັດໄຮ່ເຮັດນາເນາະ ພໍ່ເຖົ້າແມ່ເຖົ້າກໍຈຶ່ງຊິວ່າໃຫ້ເຮົາບໍ່ໄດ້ເນາະ. ໂອ້ຍ ເອີມ ລູກປືນເບີກາງນີ້ຢາກແຕກພີ່ນ້ອງເນາະ ໄຖຍາກໜ້ອຍໜຶ່ງ. ໄຖໄປທາງຊຽງເລີຍເນາະ ທາງມຸມ ຊົນມຸມເລີຍເນາະ. ແຕ່ທາງບ້ານເຮົາໄຖຈັ່ງຊີ້ເລີຍ ໄຖແບບເພິ່ນນີ້ກໍຄືວ່າຖືກຕ້ອງພີ່ນ້ອງເນາະ ເພາະວ່າມັນຊິຕັດກ້ອນຂີ້ໄຖເກົ່າ ມັນແຕກເກົ່າ. ອຶບ ໂອ້ ໂອ້ ມີໄຟຢາກແຕກ ບຸນຄັກ ເຮັດ ດຽວ ເພາະວ່າຢູ່ໄສນ້ອງຊອນນີ້ ວຽກງານນີ້ຊ່ອຍໄດ້ສູ່ໝ່ອງສູ່ບ່ອນເນາະ ຜູ້ຂະຫຍັນໄມ່ມີວັນອົດຕາຍ ເຮົາກໍຢາກຊິຢາກສອນເປັນເບິດທຸກຢ່າງເລີຍເນາະ ມີວິຊາຊີບ ບໍ່ແມ່ນອາຊີບເດ້ ຄືວິຊາຊີບ ວິຊາຊີບຄືຕິດໂຕເຮົາໄປຕະຫຼອດ ລ້ຽງຊີບເຮົາໄດ້ນະເນາະ. ມາເລີຍ ມາເລີຍ ຫັກໜ້ອຍໜຶ່ງ. ລອດບໍ່ດຳນາຫັ້ນ? ເອີຍ ຢ້ຽມ. ໂອ້ ລົດໄຖເພິ່ນຊິແຮງເດ້ພີ່ນ້ອງເນາະ. ເນາະ ຕ້ອງລະເປື້ອນເບິດເລີຍພີ່ນ້ອງເນາະ. ຊິໄດ້ເປັນໂທດນ້ອງຊອນ ຊື້ສົ່ງໃຫ້ລາວໃໝ່ແລ້ວບາດນີ້. ເອົ້າ ເປັນໃດນ້ອງຫຼ້ານ້ອຍ? ຄັກຢູ່ບໍ່ນ້ອງຊອນໄຖນາມື້ນີ້? ໂອ້ ເປັນໃດ ຜ່ານ ຜ່ານຢູ່ບໍ່? ຜ່ານ ຜ່ານເນາະ ຜ່ານໄປເລີຍ ຫຼືຜ່ານໄປໄດ້ເດີນີ້? ໂອເຄເລີຍ. ເອົາໄວ້ເລີຍເນາະ ນ້ຳກໍບໍ່ຂຸ່ນ ເຫັນເຊີຍ. ເອົາຄືນເບິ່ງໄດ້ຄັບ ຫັກຊິດຄັນເລີຍນ້ອງ ເອີຍ ຢ້ຽມ. ເອົາ ເປັນກຳລັງໃຈ ເຊຍນ້ອງຊອນພີ່ນ້ອງເນາະ. ເທິງພຸ້ນ ເທິງພຸ້ນ ເອົາແມ່ ແມ່. ເປັນເມກນ້ອງຫຼ້ານ້ອຍ ລົດໄຖນ້ອງຊອນຊິຢຽບແລ້ວນັ້ນ. ຢູ່ເທິງກໍມີໄດ້ກິນອີກຕົວໜຶ່ງ ທີ່ກຸ້ມຢູ່. ໂອ້ ຈັບປາໄດ້ນີ້ເດີ ປັບ. ເອົາ ຫຍັບເດີ ຫຍັບເດີ ຫຍັບກ່ອນເດີ. ກິນແບບບ້ານໆເລີຍ ເພາະຫຍັງກໍແມ່ນເປັນອາຫານເບິດເລີຍເນາະ. ໂອ້ ຕົວໃຫຍ່ເດີ ແມ່ ແມ່. ເຫັນບໍ່ ທັນບໍ່? ພຸ້ນ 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 ອັນນີ້ ນີ້ ຫອມນັ້ນ ແມ່ ແມ່ ເອົ້າ ຂຶ້ນອີກ ຊ້າຍມື ເອີ ຫັ້ນແລ້ວ. ໂອ້ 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 ປາຫຼາຍເນາະ ມາຕອນນ້ຳຖ້ວມນີ້ເລີຍ. ປາຫຍັງນ້ອງນະ? ປາຂາວນ້ອຍເນາະ. ໂອ້ ຖ້າວ່າເອົາສະວິງຊ້ອນນີ້ມັນຊິຄັກກວ່ານີ້ເນາະ. ຕາມຈິງປາຂາວນ້ອຍຫຼາຍເດ້ພີ່ນ້ອງເນາະ. ເອົາເບວ ເອົາເບວອອກກ່ອນນ້ອງ ເບວ ເອົາແບວ ຫຍັງຊີ້ເນາະ. ເອີ ໂອ້ຍ ດຳຢູ່ຄັກ ຍັງໄດ້ມີແຮງຢູ່ນີ້ ພາດນີ້ກໍຮອບດຽວເລີຍເດ້ນີ້. ປາຫຼາຍດີເນາະ ປານ້ອຍເນາະ ເປັນປາທອດກອບເດ້. ປາ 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 ດຳນາຈັກໜ້ອຍນີ້ກໍຟູຂຶ້ນມາເລີຍນີ້. ໂອ້ ແຕ່ໂອ້ ເອີ ມີເຮືອນ ມີໄຮ່ ມີນາໄດ້ເຮັດນີ້ຄືຊິ ເຂົ້າເພິ່ນຄືຊິເຕັມເລົ້າ ບໍ່ໃຫ້ເວົ້າເນາະ. ຈັບໃສ່ຫຍັງກໍເປັນເບິດນະເນາະ ຄົນແບບນີ້. ໝູນກັບເລີຍ ໂອເຄ ເອົາເລີຍ ເລີຍ ຫັນ ຫັກເຂົ້າຫັ້ນເລີຍ ຫຼ່ຽມເລີຍ ໂຍມ ແຮງ ນ້ອຍ ເພາະວ່າຕ່າງກັນໄດ໋ກັບລົດໄຖເຮົາ ຈັບເປັນລົດໄຖ ໄອ້ T90 ບໍ ຈັກແຕ່ 90 ແຮງບໍ ຈັກເທົ່າໃດຢູ່. ໂອເຄ ໃກ້ຊິແລ້ວ. ຍໍຂຶ້ນ ຍໍຂຶ້ນ ໂອ້ຍ ໂຍມ ໂອ້ຍ ບໍ່ຕ້ອງໄຖກໍໄດ້ເດີ ພາດຕຳຢູ່ເດີ. ເອົາອີກ ໂອ້ ປາກ່ອນ ປາກ່ອນ ໂອ້ຍ ຈັບເອົາ ຈັບເອົາ ໂອ້ຍເນາະ ເກືອບ ເກືອບ ໂອ້ຍ ພີ່ນ້ອງເອີຍ. ດຶງຂຶ້ນ ດຶງຂຶ້ນ ດຶງຂຶ້ນອີກ ໄປດຶງເລກມັນ ໂອ້ ຫຼອນແລ້ວ ມອດເລີຍ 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 ຢ້ຽມເນາະ. ໜ້ອຍໜຶ່ງ ໂອ້ຍ ເກືອບບໍ່ລອດແລ້ວ. ນ້ຳລາວຢູ່ໃສ ລາວມີນ້ຳກິນຊ້ຳບາດນີ້ ນ້ຳກິນເບິດແລ້ວ. ອັນນີ້ດຳນາຊ່ອຍ ຢ່າລະ ຜູ້ເຖົ້າ ພີ່ນ້ອງເອີຍ ໂຕໝູນປຸ້ຍໆ ສົ່ງລາວ. ສະບາຍດີນ້ອງເຊີນ ສະບາຍດີ ສະບາຍດີ. ເປັນໄດເມື່ອກີ້ນີ້ ມັນເກືອບວັດບໍ່? ມັນເກືອບຊິຂຶ້ນ ມັນຄາກ່ອນເຫັນ ມັນຄາແລ້ວ ແລ້ວປ່ອຍຄັນເລັ່ງມາດຽວມັນຂຶ້ນເລີຍ. ເອົ້າ ທາງໜ້າເອົາສະວິງມາເອົາປາລະບາດນີ້ ພີ່ນ້ອງເນາະ. ເກືອບຄັນນາລະມຸນ ພີ່ນ້ອງເອີຍ ກັດໃຈແວບໆ ກີ້ນີ້ ເສຍສະຫຼະສົ່ງຕົວໂປດແລ້ວ ແລ້ວກໍໄດ້. ໂອ້ ໂອ້ຍ ສົ່ງຂ້ອຍ ເນາະ. ເອົ້າ ທາງນີ້ກໍຫາປາບາດນີ້ ພີ່ນ້ອງເນາະ. ແລ້ວລະບໍ່ ລຳນານະເນາະ? ໄປຫານ້ຳກິນກ່ອນເນາະ. ເອົາ ຫານ້ຳຫາໃນກິນ ເອົາ ໄປລະ ຂວດນ້ຳກິນໄປລະ. ນີ້ ໄປຂໍນ້ຳລາວກ່ອນເດີ. ໂດຍ ຂໍນ້ຳລາວກິນກ່ອນເດີ. ໄວແລ້ວ ຮອບແລ້ວລາວກໍໄດ້ເນາະ. ເປັນໃດນ້ອງຊາຍ ເມື່ອຍບໍ່? ເມື່ອຍເນາະ. ທາງພໍ່ເຖົ້າມາແລ້ວພຸ້ນເນາະ. ເອົ້າ ສຳລັບຄລິບນີ້ຊິຂໍຕົວລາລົງແລ້ວພີ່ນ້ອງເນາະ. ຖືວ່າຜ່ານໄປດ້ວຍດີເນາະ ກັບການສິດສອນວິຊາໄຖໄຮ່ໄຖນາເນາະ, ວິຊາອື່ນບໍ່ມີທາງເຮົາກໍໄດ້. ສຳລັບຄລິບນີ້ລາປ້າລາລຸງກ່ອນເນາະ. ບໍ່ຜ່ານດອກ. ຜ່ານແລ້ວໂອ້ຍ. ໄປໄດ້ອັນຕົວ ໄດ້ຢູ່ບໍ່? ໄດ້ແລ້ວ ໄດ້ແລ້ວເນາະ. ໂອ້ຍ ເກືອບຊົ່ວໂມງ ອັນຄັນນາເຈົ້າໄປເດ້ມື້ກີ້ນີ້ຮະ. ໄຖຫ່າງກໍໄດ້ ໄຖຫ່າງກໍໄດ້ເນາະ ເພາະວ່ານາອັນບໍ່ໄດ້ເປັນ ໄຖແລ້ວ. ໄຖເທື່ອ ໄຖຫຸດແລ້ວເທື່ອໜຶ່ງເນາະ. ໂດຍ ອໍ ເຮົາໄຖຫາມແດ່ກໍໄດ້ ເພາະວ່ານາເຮົາມັນຫຼົ່ມຢູ່ແລ້ວເນາະພໍ່ເນາະ. ໂດຍ ໂອ້ ຊິຄາດບໍ່ບາດນີ້? ໂອ້ຍ ຄາດນີ້ ຢ່າວ່າມັນງ່າຍ ມັນບໍ່ໄດ້ງ່າຍເດ້ຄາດນານີ້ເນາະ. ຄາດນານີ້ຍາກກວ່າໄຖເດ້ເນາະ. ເຂົາວ່ານາໃດດິນແຂນໆແດ່ນີ້ ປາດໂທ້ ມື້ນະເຈີໄປຄົນລະສາມລອບ ໄຫ້ບັກໃຫຍ່ກັບລຸງຈ່ອຍ ປາດໂທ້ ນ້ຳລາຍໜຽວ ບໍ່ເພິ່ງກໍໄດ້ພີ່ນ້ອງເນາະ. ເອົາ ສຳລັບຄລິບນີ້ຂໍຕົວລາລົງກ່ອນພີ່ນ້ອງເນາະ. ເອົາເປັນວ່າ ໂດຍ ສະບາຍດີເນາະ. ໂດຍ. ເອົາເນາະ ສູ້ໆ ນ້ອງຊາຍເນາະ. ບໍ່ລອດດອກ. ອັນນັ້ນຍັງຊິເໜືອຄວາມພະຍາຍາມຂອງເຮົາເນາະ. ເອົາ ພີ່ນ້ອງເອີຍ ໄປ. ໃຈລະລາຍ ໃຈລະລາຍ. ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ ພົບພໍ້ຄລິບໜ້າກັນແລ້ວກັນເນາະ. ເນາະ ກະໃຫ້ນ້ອງຊອນເພິ່ນໄຖນາເນາະ. ໂອ້ ເນາະ ຍັງແຮງດີຄືເກົ່າ ນ້ອງຊອນເພິ່ນ. ໄປເນາະ.